ສາວລາວບ່າວຈີນ ມົນຮັກເຖົ້າແກ່ເງິນຢວນ ຜົນສຸດທ້າຍຫຼອກໃຫ້ໄປຢູ່ປະເທດເຂົາ ແລ້ວກໍໄປກັກຂັງໜ່ວງໜ່ຽວ ຈະກັບບ້ານກໍບໍ່ໃຫ້ກັບ ຍຶດພາສປອດ ຕົວະຕົ້ມທຸກສາລະພັດ ດັ່ງທີ່ຜູ້ຍິງຄົນນີ້ກຳລັງເຈີບັນຫາຢູ່. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນ ມາພົບມາພໍ້ກັບຂ້ອຍ ເຈ ບ່າວລາວ ໃນຊ່ອງຄວາມເຊື່ອ. ຊ່ອງນີ້ຈະເອົາເລື່ອງລາວ ຂໍ້ມູນຂ່າວສານທີ່ເກີດຂຶ້ນຢູ່ໃນປະເທດລາວຂອງພວກເຮົາ ມາເປັນຂ່າວຄາວ ເພື່ອເປັນ ເຂົາເອີ້ນວ່າເປັນກະບອກສຽງ ຊ່ວຍປະຊາຊົນຄົນລາວເຮົາໄດ້ຮັບຮູ້ຂໍ້ມູນຂ່າວສານ ວ່າມັນມີເລື່ອງໃດແດ່ທີ່ເກີດຂຶ້ນໃນສັງຄົມ ແລ້ວພວກເຮົາຈະມີສະຕິລະມັດລະວັງໂຕຄືແນວໃດຕໍ່ເຫດການທີ່ເກີດຂຶ້ນ. ໃຜບໍ່ຢາກເກີດບັນຫານີ້ ໂດຍສະເພາະຄືເປັນແຊເປັນສາວ ສາວຄົນລາວຂອງພວກເຮົາ ໃນເມື່ອກ່ອນ 10 ປີຫຼັງ ຈະມັກນິຍົມຊົມຊອບ ຊອກຫາຜົວຄົນຝຣັ່ງມັ່ງຄ່າ. ໃຜມີຜົວຝຣັ່ງມັ່ງຄ່າ ກໍຖືວ່າມີໜ້າມີຕາໃນສັງຄົມ ເປັນຄົນທີ່ມີເງິນມີຄຳ ເປັນມາດາມ. ຖັດມາປັດຈຸບັນນີ້ ນັບຕັ້ງແຕ່ໂຄວິດເປັນຕົ້ນມາ ຄົນລາວຂອງພວກເຮົາປ່ຽນຈາກຝຣັ່ງມັ່ງຄ່າ ມາຕາມລ່າເງິນຢວນ ຕາມລ່າເຖົ້າແກ່ຈີນ. ບາງຄົນກໍໂຊກດີໄປ ໄດ້ຜົວຈີນ ເຂົາເຮັດທຸລະກິດຢູ່ປະເທດເຮົາ ຊື້ເຮືອນ ຊື້ຊານ ຊື້ລົດໃຫຍ່ໃຫ້ຂີ່. ຊັບສົມບັດດັ່ງກ່າວຕົກເປັນຊື່ຂອງຜູ້ຍິງຄົນລາວເຮົາ ອັນນີ້ກໍຖືວ່າໂຊກດີໄປ. ບໍ່ວ່າຈະຄົນປະເທດໃດ ມັນມີດີມີຊົ່ວປະປົນກັນໄປ. ແຕ່ຜູ້ຍິງທ່ານນີ້ ບໍ່ຮູ້ວ່າເພິ່ນຢູ່ບ້ານໃດ ສຳນຽງສຽງເວົ້າກໍຄ່ອນຂ້າງວ່າໂອເຄ ເວົ້າພາສາຈີນກໍໄດ້ປະມານ 50-60 ເປີເຊັນ. ຜູ້ຟັງພາສາຈີນໄດ້ ຄົນຈີນຟັງແລ້ວກໍສາມາດເດົາໄດ້ວ່າລາວເວົ້າອີ່ຫຍັງ. ຄວາມໝາຍຂອງລາວຕາມທີ່ຂ້ອຍຟັງຄລິບນີ້ ລາວຄົບແຕ່ງງານກັບຜູ້ຊາຍຈີນຄົນນີ້ມາໄດ້ 4 ປີ ແລ້ວຍ້າຍໄປຢູ່ນຳຜູ້ບ່າວຈີນຢູ່ທີ່ປະເທດຈີນ. ຢູ່ນຳກັນມາ 4 ປີ ລາວຢາກກັບບ້ານກັບຊ່ອງກໍບໍ່ໃຫ້ລາວກັບ. ຢາກໂອນເງິນມາຊ່ວຍເຫຼືອພໍ່ແມ່ເຮືອນຊານບ້ານຊ່ອງຢູ່ຄົນລາວນີ້ ຢູ່ປະເທດລາວນີ້ ກະບໍ່ໃຫ້. ກໍເລີຍຜິດກັນ ທະເລາະວິວາດກັນ ຕູ່ໃສ່ຜົວວ່າຜົວບໍ່ຮັກຄອບຄົວຕົນເອງ ວ່າຜົວດູຖູກຄອບຄົວຕົນເອງທຸກ ຄອບຄົວຕົນເອງຍາກ. ຜູ້ບ່າວຈີນກໍເລີຍຕອບວ່າ ຂ້ອຍມັກ ຂ້ອຍຮັກ ເປັນຫຍັງຂ້ອຍຊິບໍ່ຮັກ? ຜູ້ຍິງກໍຕອບວ່າ ຄັນມັກຄັນຮັກ ເປັນຫຍັງເຈົ້າຄືບໍ່ຢາກກັບລາວນຳຂ້ອຍ? ເປັນຫຍັງເຈົ້າຄືບໍ່ຢາກໄປຢາມພໍ່ຢາມແມ່ຂ້ອຍ? ນັດກັນມາແລ້ວ ມາຮອດສະໜາມບິນ ຜູ້ຊາຍປີ້ນຄວາມ ບໍ່ເອົາພາສປອດໃຫ້ລາວ. ຊ້ຳບໍ່ໜຳ ຢາກຫຼອກໃຫ້ລາວໄປນອນຢູ່ໂຮງແຮມກ່ອນຈັກຄືນສອງຄືນ ແລ້ວກໍຈຶ່ງຈະເອົາພາສປອດໃຫ້ລາວ. ແຕ່ວ່າເລື່ອງລາວດັ່ງກ່າວມັນຈະເປັນແນວໃດຕໍ່ ພວກເຮົາກໍບໍ່ຮູ້ ເຫັນພຽງແຕ່ຄລິບສ່ຳນີ້. ແຕ່ວ່າຢູ່ໃນຫັ້ນກໍມີທັງເຈົ້າໜ້າທີ່ຮັກສາຄວາມປອດໄພ ເຈົ້າໜ້າທີ່ຕຳຫຼວດປະຈຳສະໜາມບິນ. ແຕ່ຖ້າກໍລະນີວ່າເຖິງມືເຈົ້າໜ້າທີ່ຕຳຫຼວດ ຜູ້ຍິງຄົນນີ້ຄົງຈະຢູ່ລອດປອດໄພ 100 ເປີເຊັນ. ຂ້ອຍເຊື່ອໃຈເຈົ້າໜ້າທີ່ຕຳຫຼວດທາງຝັ່ງຈີນ. ໄປເບິ່ງຄລິບນີ້ສາກ່ອນ ອຸທາຫອນສອນໃຈ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປກໍແລ້ວກັນ. 也可以。 你跟他回去，你如果想跟他商量。 他不想回去，他不想我，他不喜欢我老家，他不喜欢我老家，他不想睡我老家，他想要我在这里。我干什么干什么，他也不要我，他也不要把我。那你怎么不睡我家？他对我好，我不会这样。我也喜欢在中国。他对我好，我不会这样。 中国很好啊，中国很好。 是中国很好，他不好啊，他不好给我。 他的意思，只要你在那边去生活，是他的意思，是不是？ 说也没有用，说他也没有用，他也自己要说我不好的。他好，我怎么就不跟他在一起啊？你好，我怎么不想在你一起啊？我问你，那你怎么不想要我回家？我问，你怎么不想？ 让你回家了嘛？让你回家， 7个月8个月。 回家个鬼，回家，回家个屁，回家。 我想要回去啊，再到北京7个月8个月。 喂，你，喂，等我一下。 ເລື່ອງລາວເຫຼົ່ານີ້ໃນປີກາຍເກີດຂຶ້ນເກືອບທຸກວີກ ເກີດຂຶ້ນເກືອບທຸກວັນ. ບາງຄົນກໍໜີລອດກັບມາໄດ້ ບາງຄົນກໍບໍ່ສາມາດກັບມາໄດ້. ຈັກເປັນຈັກຕຸຍ ຈັກໄປຢູ່ກິນຈັ່ງໃດ ອັນນີ້ບໍ່ຮູ້ຂ່າວຄາວ. ພໍ່ແມ່ຢູ່ທາງນີ້ ຈະແລ່ນຫາກໍແລ່ນບໍ່ຮູ້. ບາງຄົນກໍໂຊກດີ ຖືກຄົນຈີນເຄີຍມາເຮັດທຸລະກິດຢູ່ໃນລາວຊ່ວຍເຫຼືອມາໄດ້ ກໍຈຶ່ງໄດ້ກັບມາຫາພໍ່ຫາແມ່. ບາງຄົນໂຊກຮ້າຍ ເອົາໄປແລ້ວເຂົາຍຶດພາສປອດ ເອົາໄປຢູ່ໄຮ່ຢູ່ນາ ຢູ່ທົ່ງຢູ່ທ່າ. ບາງຄົນຄິດວ່າເປົ້າໝາຍຊີວິດຂອງເຂົາຕາມລ່າເງິນຢວນ ຄິດວ່າຈະເຈີຄົນທີ່ມີເງິນມີຄຳ ເອົາໄປຢູ່ເຮືອນຫຼັງໃຫຍ່ ຢູ່ຄອນໂດ ຢູ່ຄະລືຫາດ ຄືດັ່ງໜັງຈີນທີ່ພວກເຮົາເຈົ້າຂ້ອຍໄດ້ເຫັນກັນ. ແຕ່ຈີນທຸກມື້ມັນບໍ່ຄືຈີນແຕ່ກ່ອນ, ລວຍກໍລວຍ, ຈົນກໍຈົນ. ຄົນລວຍກໍລວຍລົ້ນຟ້າ, ມີເສດຖີຕິດອັນດັບໂລກ, ແຕ່ຄົນຈົນກໍຈົນຕິດດິນ. ສ່ວນໃຫຍ່ແລ້ວ 90% ຄົນທີ່ເຂົ້າມາປະເທດເຮົາຄືຄົນລະດັບປານກາງຫາລະດັບຈົນ. ຖ້າຜູ້ທີ່ມີເງິນມີຄຳ ເຂົາຈະບໍ່ຄ່ອຍເຂົ້າມາບ້ານເຮົາ. 10% ເທົ່ານັ້ນເປັນຜູ້ມີເງິນມີຄຳ ມາແລ້ວກໍມາເປັນເຈົ້າຂອງທຸລະກິດ, ມາເປັນເຈົ້າຂອງກິດຈະການ. ທຸລະກິດທີ່ເຂົາເປັນກະຫຸ້ນສ່ວນເຂື່ອນໄຟຟ້າບໍ, ບໍ່ເງິນບໍ່ຄຳເຫຼົ່ານີ້ເປັນຕົ້ນ ຄືຄົນມີເງິນມີຄຳຍອມຮັບ. ແຕ່ຖ້າມານັ່ງຂາຍເຄື່ອງຂາຍຂອງຢູ່ຕະຫຼາດຕະລີ, ຂາຍປີ້ງຈອກປີ້ງຈີນ, ຂາຍເສື້ອໂພງເສື້ອຜ້າ, ຂາຍເຄື່ອງກົນຈັກອີ່ຫຍັງຕ່າງໆ ເຫຼົ່ານີ້ຄ່ອນຂ້າງວ່າຖານະປານກາງຫາຖານະຍາກຈົນ. ແຕ່ວ່າມາປຽບທຽບໃສ່ກັບຄົນເຮົາແລ້ວ, ຄົນລາວເຮົາກໍຖືວ່າເຂົາມີເງິນມີຄຳ. ຜູ້ແຊບຜູ້ສາວກໍເລີຍວ່າເຫັນເງິນເຂົາ 100 ຕໍ່ 300,000 ກີບ, ໂອ້ຍ ຢາກໄປ. ບາດໄປແລ້ວບໍ່ເປັນດັ່ງໃຈຝັນ. ຖ້າຜູ້ໃດບໍ່ເປັນດັ່ງໃຈຝັນລະກັບຄືນມາໄຄແນ່, ເຂົາເສຍເງິນຄ່າດອງໃຫ້ພໍ່ແມ່ເຈົ້າແລ້ວ ສ່ຳເຂົາຊື້ໂຕເຈົ້າໄປ. ຕົກຢູ່ໃນປະເທດເຂົາ, ເຂົາບໍ່ໃຫ້ກັບກໍຄືບໍ່ໄດ້ກັບ. ຍຶດໂທລະສັບ, ຍຶດພາສປອດ ລະເນລະນາດ. ນອກຈາກຄົນປະເທດເຮົາ, ຄົນກຳປູເຈຍ, ພີ່ນ້ອງຝັ່ງໄທກໍເຈີຫຼາຍຄົນເຕີບ, ແຕ່ຍັງໄຄລັດຖະບານເຂົາຊ່ວຍເຫຼືອເບິ່ງແຍງດີ. ບໍ່ຄືບາງປະເທດ ເຫັນອອກຂ່າວເປ້ງໆ ຮ້ອງໄຫ້ ໂພສລົງເຟສ ກໍບໍ່ເຫັນມີຜູ້ໃດໄປຊ່ວຍ. ເປັນຕາໜ້າສົງສານ. ເພາະສະນັ້ນຄິດໃຫ້ດີໆ. ຖ້າຢາກໄດ້ຜົວຈີນ ເອົາໄດ້, ແຕ່ຢ່າໄປຢູ່ບ້ານເຂົາ. ອັນນີ້ຂໍເຕືອນ. ໃນຖານະທີ່ຂ້ອຍເຮັດວຽກກັບຄົນຈີນ, ຂ້ອຍໄດ້ພາສາຈີນ, ຂ້ອຍຮູ້ພາສາຈີນ. ຄົນຈີນທີ່ມາຢູ່ລາວ 100 ຄົນຈະມີຄົນດີ ນິໄສດີພຽງແຕ່ຄົນໜຶ່ງເທົ່ານັ້ນ. ເຈີຄົນດີກໍດີໄປ, ເຈີຄົນບໍ່ດີກໍ, ແຕ່ສ່ວນໃຫຍ່ແລ້ວແຕ່ງງານແລ້ວ ເຫັນກັນສອງມື້ແຕ່ງງານປຸບເອົາໄປຢູ່ຈີນ, ຢ່າສູ່ໄປເດັດຂາດ. ຂໍເຕືອນ. ຄລິບນີ້ຝາກເຕືອນພີ່ນ້ອງຊາວລາວພຽງສ່ຳນີ້. ຝາກທຸກຄົນກົດໄລກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ໃຜມີຄຳຕຳໜິຕິຊົມ, ຄຳຕຳໜິຕິເຕືອນ ກໍສົ່ງຂ່າວມາໄດ້. ຫຼືວ່າເຫັນເລື່ອງລາວທີ່ເກີດຂຶ້ນ ຢາກໃຫ້ມານຳສະເໜີ ກໍສາມາດສົ່ງຂ່າວມາໃຕ້ຄອມເມັນ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.